ບາດທີນີ້ເນາະ. ມາຢ້ຽມມາຢາມຖາມຂ່າວເບິ່ງນ້ອງເພິ່ນກ່ອນພີ່ນ້ອງເນາະ. ເປັນນີ້ໃດ? ໂອ້ ນີ້ ໂອ້ຍ ພີ່ນ້ອງ ເຮືອນພໍ່ຕູ້ແມ່ຕູ້ເພິ່ນເນາະ ແປນເອີດເຕີດ ມີຮົ້ວມີແຄຜັງລຽບຮ້ອຍ ບາດທີນີ້ ຕາ ນີ້ ພີ່ນ້ອງເອີຍ. ເນາະ ກ່ອນອື່ນກໍຂໍສະແດງຄວາມເສຍໃຈກັບພໍ່ຕູ້ແມ່ຕູ້ເພິ່ນເດີ ພີ່ນ້ອງເອີຍເນາະ ໄດ້ຈາກໄປພ້ອມໆກັນເລີຍເນາະ ຖືວ່າເປັນຄູ່ຮັກທີ່ໝັ້ນຄົງ ອັນນີ້ແຫຼະເພິ່ນວ່າເນາະ ພີ່ນ້ອງເນາະ. ອີ່ຫຍັງ ໄມ້ຍອດເທົ້າກະເພົາລອດ ອີ່ຫຍັງ ກະບອງລອດຍອດເພັດບໍ ພີ່ນ້ອງເອີຍ ເພິ່ນເວົ້ານັ້ນນະເນາະ. ຖືວ່າອາຍຸອານາມ ໂທ້ ຮ້ອງຫາຢູ່ເຮືອນບໍ່ເຫັນ. ໂດຍ. ຊຳມ້ອຍຊຳມີຢູ່. ໂດຍ. ພໍ່ກໍບໍ່ຢູ່. ໂດຍ. ພໍ່ຂ້ອຍໄປກິນເຫຼົ້າແລ້ວ. ໂອ້ ຂ້ອຍຈັກແນວໃດເລີຍ ປຸ້ຍ ມັນເວົ້າຂ້ອຍ. ປຸ້ຍ ບັດໄປກິນເຫຼົ້າອີກຫະ. ເປັນທາງລົດໃຫຍ່ບໍ່? ເອົາ ບໍ່ມີຄົນມາເອົາຫຼານເດ້. ເວລາຊິໄປຊ່ອຍແຮງເຂົາແລ້ວກະບໍ່ມີຄົນເອົາເລີຍ. ຂ້ອຍກໍບອກໄປກ່ອນວ່າ ເດີ ຊື້ນ້ຳມາຝາກຊື່ໆ ດຽວຊິມາເບິ່ງໃໝ່ເດີ ບັດນີ້ເດີ. ໂດຍ ຂອບໃຈ. ໂດຍ ສູ້ໆ ປາດໂທ້ ນ້ອງສອນເຮັດແລ້ວພີ່ນ້ອງເອີຍ ເປັນຕືດຂຶ້ນລາວເຮັດເນາະ. ປາດໂທ້ ເອົາເດີບາດນີ້ພີ່ນ້ອງເອີຍ ນ້ອງເພິ່ນປູກຜັງຂຶ້ນໄວປານຫຍັງພີ່ນ້ອງເອີຍເນາະ. ໂອ້ ພີ່ ປົ່ງອອກເບ້ຍເບິດແຫຼະ ຄົບຄັກອີ່ຫຼີພີ່ນ້ອງເອີຍ ບາດທີນີ້ເນາະ. ມາຢ້ຽມມາຢາມຖາມຂ່າວເບິ່ງນ້ອງເພິ່ນກ່ອນພີ່ນ້ອງເນາະ. ເປັນນີ້ໃດ? ໂອ້ ນີ້ ໂອ້ຍ ພີ່ນ້ອງ ເຮືອນພໍ່ຕູ້ແມ່ຕູ້ເພິ່ນເນາະ ແປນເອີດເຕີດ ມີຮົ້ວມີແຄຜັງລຽບຮ້ອຍ ບາດທີນີ້ ຕາ ນີ້ ພີ່ນ້ອງເອີຍ. ເນາະ ກ່ອນອື່ນກໍຂໍສະແດງຄວາມເສຍໃຈກັບພໍ່ຕູ້ແມ່ຕູ້ເພິ່ນເດີ ພີ່ນ້ອງເອີຍເນາະ ໄດ້ຈາກໄປພ້ອມໆກັນເລີຍເນາະ ຖືວ່າເປັນຄູ່ຮັກທີ່ໝັ້ນຄົງ ອັນນີ້ແຫຼະເພິ່ນວ່າເນາະ ພີ່ນ້ອງເນາະ. ອີ່ຫຍັງ ໄມ້ຍອດເທົ້າກະເພົາລອດ ອີ່ຫຍັງ ກະບອງລອດຍອດເພັດບໍ ພີ່ນ້ອງເອີຍ ເພິ່ນເວົ້ານັ້ນນະເນາະ. ຖືວ່າອາຍຸອານາມພ້ອມກັນເລີຍພີ່ນ້ອງເອີຍເນາະ. ເມຍແມ່ຕູ້ອາຍະເພິ່ນໄດ້ເສຍໄປກ່ອນ ແລ້ວກະຕໍ່ມາບໍ່ກີ່ມື້ພີ່ນ້ອງເອີຍ ແລ້ວກະພໍ່ຕູ້ເພິ່ນກະເສຍນຳຫຼັງເນາະ. ໂອ້ຍ ກໍຖືວ່າເປັນບຸນຂອງພໍ່ຕູ້ເພິ່ນ ແມ່ຕູ້ເພິ່ນເບິດນຳກັນພ້ອມກັນອີ່ຫຼີເນາະ. ແລ້ວກະດິນດອນຕອນນີ້ພີ່ນ້ອງເອີຍເນາະ ຕົກເປັນຂອງທາງນາຍບ້ານເນາະ ທາງລູກເຕົ້າເພິ່ນໄດ້ມອບໃຫ້ນາຍບ້ານດູແລຕັ້ງແຕ່ແລກໆພຸ້ນແລ້ວ ວ່າຊັ້ນຊະເນາະ. ທີນີ້ກະອາດຈະເປັນຂອງທາງນາຍບ້ານເພິ່ນເນາະ. ໂອ້ ພີ່ນ້ອງເອີຍ ເອົາ ຈັ່ງໃດຊະພີ່ນ້ອງເອີຍເນາະ ກະຈາກໄປ ບໍ່ເຈັບບໍ່ໄຂ້ເດີ ພໍ່ຕູ້ ພໍ່ຕູ້ເດີເນາະ. ພີ້ ທາງຕູ້ພໍ່ເພິ່ນ ໂອ້ຍ ພໍ່ ສະບາຍດີ. ໂດຍ ສະບາຍດີ. ເຮັດຫຍັງອັນນີ້? ຕົ້ມນ້ຳກິນນຳ. ໂອ້ ຕົ້ມນ້ຳເອົາ ຕົ້ມກິນ ເອົາຫືດຮາກໄມ້ເນາະ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ພີ່ນ້ອງເອີຍ ໂອ້ ຄືຈ່ອຍລົງ ກິນເຂົ້າດີກວ່າ. ຖ້າຊອນມາບໍ່? ເພິ່ນໄປ ອັນ ໄປໃສ? ຄົນບ້ານເອື້ອຍ. ໂອ້ ໄປກົນມັນເອື້ອຍເພິ່ນ. ໂອ້ຍເນາະ ກິນເຂົ້າກິນນ້ຳນີ້ເດີ ຈ່ອຍຫຼາຍເລີຍເດ້. ບໍ່ກິນຫຼາຍອັນເຫຼົ້າເດີພໍ່ເດີ. ເຊົາກ່ອນ ເຊົາກ່ອນ. ສຸຂະພາບບໍ່ດີໄດ້ຫັ້ນ. ຢຸດກ່ອນ. ເອົາ ເຮັດກິນເຂົ້າກິນນ້ຳຊະສະເພາະເນາະ. ດຽວລູກອັນໄປເບິ່ງນ້ອງສອນກ່ອນເດີ. ໂດຍ. ຫາເຮັດຢູ່ເຮັດກິນຖ້າເພິ່ນກ່ອນ. ຜັກເພິ່ນກໍກຳລັງອອກເນາະພໍ່ເນາະ ກຳລັງງາມ ຜັກຫຍ້າຫາຫຸ່ນລາວ. ໄປຊະພີ່ນ້ອງເອີຍ ທາງບ່າວຈັນກະຊິຂໍໂຕໄປເບິ່ງນ້ອງເພິ່ນກ່ອນພີ່ນ້ອງເນາະ ຢູ່ພຸ້ນແຫຼະ ວ່າຊັ້ນຊະ ໄປ. ເນາະ ຕັດພາບມາທາງພີ້ພີ່ນ້ອງເອີຍ ຄວັນຟືນຄວັນໄຟກໍລຸກກຸກກົ້ວຢູ່ເນາະ. ໂທ້ ຖ້າຈຳບໍ່ຜິດນີ້ ຢູ່ເຂດແຖວໆນີ້ແຫຼະພີ່ນ້ອງເອີຍ ສວນນ້ອງອອນກັບບ່າວສອນຄຳເພິ່ນຕອນນັ້ນເນາະ. ບັນຍາກາດຕອນ 4 ໂມງ 5 ໂມງແລງເດີພີ່ນ້ອງເດີເນາະ. ເດ້ ໂທ້ ເມື່ອຍ ໜ້າຊິແມ່ນແຫຼະພີ່ນ້ອງເອີຍ ໂຕນີ້ເນາະ ເພາະວ່າລົດສີຟ້າໆນີ້ແມ່ນແທ້ໆແລ້ວ. ໂອ້ ພີ່ນ້ອງເອີຍເນາະ ຫີນພູເດີທາງພີ້ເນາະ. ສອນ ສອນເອີຍ ສອນ ໄດ້ສະໝ້ອຍ. ອ້າວ ຢູ່ນີ້ບໍ່ຊັ້ນອັນນີ້ພີ່ນ້ອງເອີຍ. ໂອ້ຍ ຄວັນຟືນຄວັນໄຟກໍລຸກກຸກກົ້ວຢູ່ເນາະ. ໂທ້ ຮ້ອງຫາຢູ່ເຮືອນບໍ່ເຫັນ. ໂດຍ. ສະໝ້ອຍສະໝີຢູ່. ໂດຍ. ພໍ່ກໍບໍ່ຢູ່. ໂດຍ. ພໍ່ຂ້ອຍໄປກິນເຫຼົ້າລະ. ໂອ້ ຂ້ອຍຈັກແນວໃດເລີຍ ປຸ້ຍ ມັນເວົ້າຂ້ອຍ. ປຸ້ຍ ບັດໄປກິນເຫຼົ້າອີກຫະ. ເປັນທາງລົດໃຫຍ່ບໍ່? ທາງລົດໃຫຍ່ເຂົາໄປເອົາມັນນີ້. ໂດຍ. ພີ່ນ້ອງເອີຍ ລົດຮອນໄດໄປເອົາ. ສະບາຍດີ ສະບາຍດີເນາະ. ເອີຍ ພີ່ນ້ອງເອີຍ ສະບາຍດີ ສະບາຍດີ. ກຳລັງເອົາລົດຮອນໄດຂຶ້ນມານີ້ບໍ່? ໂດຍ. ຊິລ້ຽວດ່ຽວເຂົ້າມານີ້. ໂດຍ. ມັນຊິຂຶ້ນມາໄດ້ບໍ່ນ້ອງເນາະ? ອຸ້ຍ ບໍ່ໄດ້ກໍເຮັດໃຫ້ມັນໄດ້ເອີຍ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີອີກຮອບໜຶ່ງເດີເນາະ. ມື້ນີ້ມາ ສະບາຍດີເດີ ຢ້ຽມມາຢາມນ້ອງຊາຍເພິ່ນກ່ອນເນາະ. ເອີ້ນຫາຢູ່ເຮືອນບອດໆ ບໍ່ເຫັນ. ເຫັນແຕ່ທາງເພິ່ນເວົ້າວ່າ ມາກົ່ນມັນວ່າຊັ້ນເນາະ. ອໍ ໃສເບິ່ງມັນມິນຢູ່ໃສ ພຸ້ນ ເນາະ. ພາໄປເບິ່ງກັນນະພີ່ນ້ອງເອີຍເນາະ. ໂທ້ ອັນນີ້ແມ່ນສວນອັນວ່ານ້ອງອອນເພິ່ນບໍ່? ໂດຍ ໂດຍ. ໂອ້ ພີ່ນ້ອງເອີຍ ນີ້ແຫຼະ ແຕ່ກ່ອນທີ່ວ່ານ້ອງອອນກັບນ້ອງສອນເພິ່ນມາ ພາມາເບິ່ງແຫຼະ ມີຄົນລັກກົ່ນເອົາຂອງລາວຫັ້ນນະເນາະ. ມີຄົນລັກຢູ່ບໍ່ປີນີ້? ບໍ່ ບໍ່ ມັນລົງ ເຂົາບໍ່ໄດ້ລັກ. ມັນບໍ່ເປັນລາຄາເນາະ. ມັນບໍ່ເປັນລາຄາ ເຂົາລັກລະບໍ່ຮອດໃສເລີຍ. ຂາຍ ມັນກໍເລີຍບໍ່ຄຸ້ມຄ່າ. ເອົາ ພີ່ນ້ອງເອີຍ ຈັກຄົນ? ເຈັດຄົນ. ມີໃຜແດ່? ນ້ອງອອນກໍມາບໍ່? ໂດຍ. ຜູ້ ພີ່ນ້ອງ ຮອດກົກບົກພຸ້ນບໍ່? ໂດຍ. ໂທ້ ສູ້ຜູ້ລູກກາງລ່າງຢູ່ເນາະ ໃຫຍ່ແຮງອີ່ຫຼີ. ໂດຍ. ເອົາ ກ່ອນອື່ນກໍຢາຍນີ້ໃຫ້ເພິ່ນກ່ອນ. ໂດຍ ມີທັງ ຂອບໃຈຫຼາຍໆ ອ້າຍ. ນ້ຳອີ່ສັງແດ່ພີ່ນ້ອງເອີຍ ນ້ຳຊູກຳລັງ. ເອົາ ເນາະ ໂດຍ ຈັກຄົນ? ເຈັດຄົນ. ພໍດີແຫຼະຫັ້ນພີ່ນ້ອງເອີຍເນາະ. ເຈັດ ແປດ ເກົ້າ 10 ພຸ້ນແຫຼະເນາະ. ໃຫຍ່ແທ້ນີ້ພີ່ນ້ອງ. ບໍ່ຈະເອົາມັນເນາະ ໄອ້ດູເຮົາ ໄອ້ເຢີ. ໂອ້ ໃຈຫຼາຍໆ. ປັນກັນກິນເດີນ້ອງເດີ. ໂດຍໆ. ໂອ້ ນີ້ ງາມເນາະ ງາມເນາະ ຄັກອີ່ຫຼີນີ້. ໂອ້ ພີ່ນ້ອງ ເປັນຊ່ຳນີ້ແລ້ວມັນຢູ່ເຮົາ. ໂອ້ ບັດ ຖອນມັນເນາະ. ເປັນຖອນມັນເຈົ້າເນາະ. ໂດຍ. ຖອນຢ່າງອື່ນບໍ່ເປັນບໍ່? ຖອນຢ່າງອື່ນບໍ່ເປັນ ມີແຕ່ເຂົາຖອນໃຈຂ້ອຍຫັ້ນລະ. ໄປ ໄດ້ລະ ເນາະ. ມີແຕ່ເຂົານັ້ນແຫຼະຊິຖອນໃຈຫັ້ນ. ອັນນີ້ກໍກອງໜຶ່ງ ອັນນີ້ກໍພີ່ນ້ອງ ໃຫຍ່ແຮງເດ້ມັນນີ້. ມັນອັນສາຍພັນຫຍັງນ້ອງອັນນີ້? ບໍ່ໄດ້ສາຍພັນຫຍັງ. ຮະ? ບໍ່ໄດ້ສາຍພັນຫຍັງ. ບໍ່ ອັນວ່າສາຍພັນມັນນີ້ ພັນມັນນີ້ ຊື່ ສາຍ ຮະ? ກົກລາມມັນນະ. ແມ່ນ ຊື່ມັນນະ ມັນຫຍັງ? ມັນຂຽວ. ມັນຂຽວ ມັນຕ້ອງມີຊື່ມັນວ່າເນາະ. ຊື່ມັນຂຽວ. ມັນຂຽວ. ໂດຍ. ເພາະວ່າເຫັນໃນຢູທູບເຂົາລົງພີ່ນ້ອງ ມັນມີຫຼາຍສາຍພັນ ມັນມີທັງພັນອີ່ຫຍັງເພິ່ນເອີ້ນນະ ພັນໃບສັ້ນໃບຍາວນະ ເພິ່ນເອີ້ນເນາະ. ໂດຍ. ອັນນີ້ພັນໃບຂຽວ. ໃບຂຽວ. ໄປເອົາໄປໃຫ້ເພິ່ນ ທັງນ້ອງອອນບໍ່? ໂດຍ ພີ່ນ້ອງເອີຍ ໂອ້ ໂອ້ໂທ້ ນີ້ກໍກອງໜຶ່ງ ແລະ ຫາເພິ່ນແປດຄົນບໍ່? ຫາເພິ່ນມາຊ່ອຍກັນນີ້ ເຈັດຄົນ. ຄືຫາໜ້ອຍແທ້ນ້ອງ. ແບບເອື້ອຍຂ້ອຍລາວບໍ່ມີຄົນມາເອົາຫຼານເດ້. ເວລາຊິໄປຊ່ອຍແຮງເຂົາແລ້ວກະບໍ່ມີຄົນເອົາ ເລີຍ ຂ້ອຍກໍບອກໄປກ່ອນວ່າ ຄັນຊຸມເຈົ້າໄປເອົາ ຈັກໃຜຊິໄປສົ່ງແຮງໃຫ້ຊຸມເຈົ້າ. ແບບລາວຍັງມີເອົາຫຼານຂ້ອຍຢູ່ ຂ້ອຍເວົ້າ ກໍເລີຍເອົາຫາໜ້ອຍຄົນ. ໂດຍ ເພາະວ່າຊິໄປຫາຫຼາຍນີ້ ມີແຕ່ອ້າຍນ້ອງກັນໝົດ ບໍ່ມີຄົນ ມີແຕ່ອ້າຍນ້ອງກັນເອງໝົດ. ຊິໄປຫາຫຼາຍຄົນມາ ບັດໝູ່ຫາ ບັດເຮົາຊິບໍ່ມີເວລາໄປເນາະ. ໂດຍ ແບບຄັນຊວນເຮົານີ້ໄປໄດ້. ອໍ ອັນນັ້ນສວນເຈົ້າບໍ່ໂຕນະ? ໂດຍ. ອໍ ໂທ້ ຂອງນ້ອງອັນສອນເພິ່ນກໍພໍແລ້ວພີ່ນ້ອງເອີຍເນາະ ຍັງບໍ່ທັນໄດ້ອັນວ່າກົ້ນໂຕນັ້ນເນາະ. ໂດຍ. ຊິກົ້ນໄວໆນີ້ເດ້ນີ້ເນາະ. ໂດຍ. ນ້ອງອອນເພິ່ນພີ່ນ້ອງເອີຍ ພໍແລ້ວເດີ ສວນມັນລາວນີ້ກໍໄດ້ ໄດ້ຍິນລາວເວົ້າຢູ່ປີນີ້ວ່າລາວເຮັດນຳກັນກັບນ້ອງສອນເພິ່ນວ່າພີ່ນ້ອງເອີຍ ເພາະວ່າລາວເຮັດຜູ້ດຽວບໍ່ໄດ້ວ່າຊັ້ນເນາະ. ພີ່ ເອົານ້ຳ ເອົານ້ຳກ່ອນ. ເຂົ້າໄປຢາຍຕະກີ້ເລີຍ. ເມື່ອຍບໍ່? ເມື່ອຍ ເມື່ອຍຕົວະເນາະ ເມື່ອຍເອີຍ ພີ່ນ້ອງເອີຍ. ເມື່ອຍເອີຍ ເມື່ອຍເອີຍ. ແຕ່ເຊົ້ານີ້ ກ່ອນແລ້ວມ້າງເຮືອນພໍ່ຕູ້ນັ້ນກໍມາພີ້. ໂອ້ຍເນາະ ເຮືອນເພິ່ນກໍແປນເອີດເຕີດເນາະ. ໂດຍ. ແປນຄັກອີ່ຫຼີພີ່ນ້ອງ ເຮືອນເພິ່ນກໍໄດ້ ໄປເບິ່ງເມື່ອກີ້ນີ້ ໂອ້ ບໍ່ເຫັນຜູ້ໃດສະໝ້ອຍຢູ່ ກໍເລີຍຕາມມາເບິ່ງກ່ອນວ່າຊັ້ນ. ໂດຍ. ເບິດແລ້ວບໍ່ບາດນີ້? ໝົດໜ້ອຍດຽວ. ອັນນີ້ເປັນຂອງເຈົ້າບາດນີ້? ໂດຍ. ມີ ຂອງຂ້ອຍກໍໜ້ອຍດຽວຫັ້ນ. ຕັ້ງແຕ່ໝຸ່ງເຈົ້າປູກຕອນນັ້ນແຫຼະເນາະ. ໂດຍ. ລາມມາພີ້ແມ່ນເບິດເລີຍນີ້ພີ່ນ້ອງເອີຍ. ໂອ້ ສູງຄັກອີ່ຫຼີນີ້ເນາະ ພູເຂົາ ໄດ້ເຮັດເຮືອນຕັ້ງຢູ່ພີ້ຈັ່ງຊິຄັກເນາະ ນ້ອງສອນເນາະ. ໂດຍ. ວ້າວ ສະອາດສະອ້າງ. ໂອ້ ໄປເບິ່ງນັ້ນ ອັນນ້ອງອອນເພິ່ນກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ. ເບິດແລ້ວບໍ່ກ່ອນ? ຍັງຢູ່. ອີ່ ມັນພີ່ນ້ອງເອີຍ ຫົວໃຫຍ່ແຮງເນາະ ມັນເນາະ. ນີ້ ຄັກອີ່ຫຼີ. ເຮົາກົ່ນມາແບບນີ້ແຫຼະ ຊິເອົານັ້ນຕັດບໍ່ບາດນີ້? ຕັດອີກ. ຜ້າຕັດ. ຍັງຕັດຂຶ້ນລົດອີກ. ຕັດແລ້ວກໍເອົາຂຶ້ນລົດ. ໂດຍ. ຫ້ວຍ ສົມມຸດມັນຄ່ຳກ່ອນນີ້ ເຮັດໄດ້ບາດນີ້? ມື້ອື່ນ ມື້ນີ້ສະເພາະວ່າໂຮມຊື່. ເອົາມາໂຮມ ກໍກອງໄວ້ແບບນີ້ກ່ອນມື້ນີ້ເນາະ. ໂດຍ. ຄັນຄົນມັນຫຼາຍມື້ດຽວນີ້ ຄັງກໍຂຶ້ນເລີຍ ແຕ່ແບບເອື້ອຍຂ້ອຍມັນບໍ່ມີຄົນ ເລີຍບໍ່ໄດ້ຂຶ້ນ ເວົ້າມື້ອື່ນອີກ. ຄັນມັນຫຼາຍກໍກົ່ນມື້ນີ້ ມື້ອື່ນເອົາຂຶ້ນນະ. ແບບນັ້ນ ເນາະ. ມື້ນີ້ເຮັດແຕ່ເຊົ້າກໍເລີຍກົ່ນລະທັງກອງ. ໄດ້ສ່ຳນີ້ແລ້ວເນາະພີ່ນ້ອງເນາະ ມີແຕ່ຍາດພີ່ນ້ອງຕົວເອງມາຊ່ອຍເນາະ. ໂດຍ. ບໍ່ກ້າຫາຜູ້ອື່ນ ເພາະວ່າເຮົາບໍ່ມີແຮງກຳລັງໄປຊ່ອຍເພິ່ນ ແລະບໍ່ກ້າຫາເພິ່ນພີ່ນ້ອງເອີຍ. ໂດຍ. ຜູ້ທາງນັ້ນ ຄັນຂ້ອຍຫັ້ນໄປເອົາຕະຫຼອດ ໝູ່ເອົາແຮງໝູ່ຕະຫຼອດ. ນ້ອງອອນ ອັນລູກເດ້ ໃສ ໃຜຢູ່ນຳໃຜລູກນະ? ຢູ່ນຳນ້ອງຄອນເພິ່ນ. ເອົາຫຍັງສູ່ເພິ່ນກິນ ອັນໝູ່ມາຊ່ອຍມື້ນີ້? ມີຫຍັງອັນສູ່ເພິ່ນກິນມື້ນີ້? ປາກະປ໋ອງ. ເນາະ ພີ່ນ້ອງເອີຍ ເບິດເທົ່ານີ້ບໍ່ປີນີ້? ພີ່ນ້ອງເອີຍເນາະ ກະໄດ້ຢູ່ບໍ່ຈັກ 4 ລ້ານ 5 ລ້ານເນາະ? ບໍ່ໄດ້. ບໍ່ໄດ້ບໍ່? ແຕ່ເກົ່າໄດ້ເທົ່າໃດແຕ່ເກົ່າ? ແຕ່ເກົ່າໄດ້ 5 ລ້ານ. ປີນີ້ມັນບໍ່ຢາກງາມບໍ່? ໂດຍ. ໂອ້ ປີນີ້ງາມຢູ່ ປີເກົ່ານີ້ກໍສ່ຳນີ້. ປີນີ້ລົງແລ້ວ. ແບບມັນແບບລາຄາມັນກໍ ເພິ່ນກໍຕົກລົງອີກເນາະ. ໂດຍ. ໂລເທົ່າໃດດຽວນີ້? ໂລລະພັນ. ໂລລະພັນ ພີ່ນ້ອງເອີຍ ຈັກຊິໄດ້ຈັກໂຕນເດ້ນີ້ເນາະ. ໂດຍ. ຮອດຢູ່ບໍ່ສອງສາມໂຕນ? ອໍ ແຕ່ວ່າກວ້າງຢູ່ເດ້ພີ່ນ້ອງ ປຸ ປຸ ເນາະ ແຕ່ວ່າມັນຢາກມີຫຍ້າເນາະປີນີ້ເນາະ. ໂດຍ. ຫຍ້າຫຼາຍ ນ້ອງສອນເພິ່ນກໍອັນນີ້ຍັງບໍ່ທັນໄດ້ກົ່ນພີ່ນ້ອງ ນ້ອງຂອງນ້ອງສອນເພິ່ນເນາະ. ອາໄສຂາຍມັນນີ້ກໍພໍແລ້ວຢູ່. ເຮົາຕັດຕົ້ນນີ້ 5 ມື້ແລ້ວ. ແລ້ວ 5 ມື້ກໍເຮົາຫາໜໍ່ໄມ້ ໄປຂາຍໜໍ່ໄມ້ຢູ່ເວັດ ເຮົາຊື້ນ້ຳສົ້ມໃຫ້ນ້ອງເຮົາກິນ. ໂອ້ ຊື້ອັນຂອງຢູ່ຂອງກິນມາເວັ້ນໃຫ້ພີ່ນ້ອງເນາະ. ໂດຍ. ມາຊ່ອຍ ບໍ່ກ້າຫາຄົນຫຼາຍເນາະ. ນ້ອງເຮົາເອງຜູ້ໜຶ່ງ ນ້ອງຈົງທອງ. ແມ່ຕ່າງກັນ. ເພິ່ນມາຊ່ອຍບໍ່? ໂດຍ. ຜູ້ຍິງບໍ່? ຜູ້ຊາຍນີ້. ລາວຢູ່ບ້ານຕະນາງ. ກະແລ້ວຢູ່ມື້ນີ້ ອັນກົນມາກອງໄວ້ຊື່ນີ້ເນາະ. ໂດຍ. ມັນບໍ່ ເພິ່ນ ຄົນບໍ່ລັກບໍ່ນ້ອງ? ນອນຢູ່ນີ້ເລີຍ. ເອົ້າ ໃຜຊິມານອນເຝົ້ານີ້? ນ້ອງເຮົາ. ເພິ່ນໃຫ້ ເພິ່ນຊິມາເຝົ້າ ຄັນບໍ່ເຝົ້ານີ້ແມ່ນຮຽບຮ້ອຍເດ້ນີ້ເນາະ. ໂດຍ ລາວຢ້ານເຂົາລັກ. ເພາະວ່າມັນໄດ້ກົນແບບນີ້ແຫຼະ ບໍ່ຮູ້ເດ້ບາດນີ້ເນາະ. ໂດຍ ກົນແບບນີ້ເຂົາໃສ່ ເຂົາຕິດ ງານກໍຕິດ ໄດ້ເລີຍພີ່ນ້ອງເອີຍ. ເຮົາຕ້ອງຫາຄົນມານອນເຝົ້າເນາະ ກາງຄືນມາ. ມີເງິນຈ້າງເຂົາກໍໄຫວ. ໃຫ້ນ້ອງເຮົາ ນ້ອງນະສາວ. ລູກນະສາວ. ລູກນະສາວສາມ ສີ່ກັບລູກໃພ້ ລູກໃພ້ນະສາວ. ເພິ່ນຊິມານອນຢູ່ໃສບາດນີ້? ເພິ່ນຊິເຮັດອີ່ໃດນອນເນາະ? ເອີຍ ນັ້ນເຮົາກຳລັງ ເນາະ ກຳລັງຄືກັນແຫຼະ ຄິດບໍ່ອອກຄືກັນໄດ໋ ຂ້ອຍກໍໄດ້ ພີ່ນ້ອງເອີຍເນາະ. ຄືນນີ້ເຮົານອນບໍ່ຫຼັບເລີຍ. ລູກເຮົາຖາມເຮົາ ແມ່ເປັນຫຍັງຄືນອນບໍ່ຫຼັບ? ເຮົາຂະໝັງລູກເອີຍ ຈັກຊິເຮັດແບບໃດ ມາຜູ້ດຽວ. ມັນບັດຊິພໍກົນ ມັນບໍ່ມີຄູ່ມີຄົນຊ່ອຍເນາະ. ແຕ່ເກົ່ານີ້ ຜົວເຮົາກໍລາວມາເອົາ ເຂົາມາເອົາແຮງ ນີ້ຜູ້ດຽວເຮົາບໍ່ໄຫວ. ແຮງເຮົາແຕ່ເກົ່ານີ້ຍັງຫ້າຫຼັງເຮືອນເຮົາໄດ້ໄປສົ່ງແລ້ວ ເຮົາສົ່ງແລ້ວເຈັດຫຼັງເຮືອນແລ້ວ. ເຮົາສົ່ງແລ້ວ ເຮົາບໍ່ໄດ້ໄປສົ່ງແຮງນຳເພິ່ນ ແຕ່ເຮົາກໍບໍ່ກ້າຫາເພິ່ນເນາະ. ມັນຊິເປັນແນວນັ້ນເດ້ພີ່ນ້ອງ. ຍັງລູກເຮົາ ພາລູກ. ເອົາຊັ້ນເນາະ ສູ້ໆເດີນ້ອງເດີ ເນາະ ເຮັດນີ້ໄດ້ຄ່ອຍເປັນຄ່ອຍໄປນີ້ແລ້ວເນາະ. ໂດຍ ທຳທີ່ໄດ້ນີ້ແຫຼະ ເຮັດນີ້ໄດ້ຊັ້ນພີ່ນ້ອງເອີຍ ກົນ ເຊົ້ານີ້ ເມື່ອກິນເຂົ້າ 2 ໂມງ ແລ້ວກິນເຂົ້າກໍໄປອີກ. ບໍ່ພັກຜ່ອນເລີຍ. ໂອ້ຍ ພີ່ນ້ອງເອີຍ ເມື່ອຍແລ້ວອັນນີ້ເນາະ. ເອົາ ຢ່າ ບຸກຊັ້ນເນາະ ໃຫ້ມັນແລ້ວເດີມື້ນີ້ ຄືຊິແລ້ວຢູ່ດອກ ຍັງເທົ່ານີ້ເນາະ. ງັດຮຽບຮ້ອຍແລ້ວພີ່ນ້ອງເອີຍ. ມື້ອື່ນຈຶ່ງມາສ້ອມຂຶ້ນລົດອີກນີ້ເນາະ. ໂທ້ ບໍ່ແມ່ນງ່າຍເດ້ນີ້ ເພິ່ນເອົາລົດມາເອົານີ້ອີກພີ່ນ້ອງເອີຍ. ໂທ້ເນາະ ເອົາ ບໍ່ລົບກວນໄດ້ເດີນ້ອງເດີ ຊື້ນ້ຳມາຝາກຊື່ໆ ດຽວຊິມາເບິ່ງໃໝ່ເດີ ບັດນີ້ເດີ. ໂດຍ ຂອບໃຈ. ໂດຍ ສູ້ໆ ສູ້ໆ ຂອບໃຈ ຂອບໃຈອ້າຍຫຼາຍໆເດີ. ໂດຍ ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເງິນຫຼັກຂໍໃຫ້ໄດ້ເງິນໝື່ນ ເງິນຂໍໃຫ້ໄດ້ເງິນແສນ ໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ໃຫ້ອ້າຍໄປໃສມາໃສມີຄົນຮັກຄົນແພງ ຂໍໃຫ້ຄອບຄົວອ້າຍ ໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈເດີ. ໂດຍ ແພງຫຼາຍ ໂດຍ ໂດຍເນາະ. ໂອ້ຍ ຂອບໃຈຫຼາຍໆນ້ອງເອີຍ. ເອົ້າ ສູ້ໆ ສູ້ໆເນາະ ໃກ້ແລ້ວ ໃກ້ຊີວິດແລ້ວພີ່ນ້ອງເອີຍ ໃກ້ຊີວິດແລ້ວເນາະ ໃກ້ຊີວິດຊິວ່າງແລ້ວ. ໂອ້ ແຕ່ເກົ່າລາວໄດ້ 5 ລ້ານເນາະວ່າພີ່ນ້ອງ ປີນີ້ຈັກຊິໄດ້ເທົ່າໃດ ລຸ້ນກັນເນາະ. ນ້ອງອອນ ບຸກມັນມື້ນີ້ພີ່ນ້ອງເອີຍ. ໂອ້ຍ ໂຕຜູ້ດຽວລາວກໍໄດ້ ຈັກຢາກແລ່ນເບິ່ງລູກເບິ່ງເຕົ້າແດ່ ຈັກຢາກແລ່ນເບິ່ງອັນນັ້ນແດ່ ເບິ່ງຮົ້ວເບິ່ງສວນເນາະ. ໂອ້ຍ ພີ່ນ້ອງເອີຍ ກອງໄວ້ກ່ອນມື້ນີ້. ຜູ້ໃດເດ້ຊິມານອນເຝົ້າ ຄົນໃດກໍ ຊິນອນຢູ່ໃສບາດນີ້ເນາະ? ໂອ້ຍ ພີ່ນ້ອງເອີຍ ມັງຄືກັນແລ້ວແບບນີ້. ນີ້ມັນຮູບຊາບລາບຢູ່ ໂອ້ ມີແຕ່ຫົວໃຫຍ່ໆເນາະ. ຊື້ນ້ຳມາຝາກຕ້ອນເພິ່ນກ່ອນມື້ນີ້ ກໍເລີຍຊ່ອຍເທົ່າທີ່ຊ່ອຍໄດ້ ທາງບ່າວຈັນກໍໄດ້ ພີ່ນ້ອງເອີຍເນາະ. ອັນນີ້ເປັນສວນຂອງນ້ອງອອນເນາະ ສວນຂອງບ່າວສອນເພິ່ນຍັງ ສອນເພິ່ນຍັງບໍ່ທັນໄດ້ກົນ ພີ່ນ້ອງເອີຍ. ແຕ່ວ່າອາສອນເພິ່ນນີ້ຊິຫຼາຍຄົນຢູ່ດອກ ເພາະວ່າອາສອນເພິ່ນມີແຮງເນາະ ໄປຊ່ອຍແຮງຄົນຫຼາຍ ແລ້ວລາວກໍຊິຫຼາຍຄົນຢູ່ມາຊ່ອຍລາວນະ. ແຕ່ນ້ອງອອນນີ້ລາວບໍ່ມີຄົນໄປ ລາວບໍ່ໄດ້ໄປຊ່ອຍຄົນ ແລ້ວລາວກໍບໍ່ກ້າອັນນັ້ນອີກເນາະ. ຮຶບ ໂອ້ໂທ້ ນີ້ມັນ ປາດໂທ້ ໂພດອີ່ຫຼີນີ້ພີ່ນ້ອງເອີຍເນາະ. ເອົາ ລຸ້ນເບິ່ງຊ່ອຍກັນເນາະ ນ້ອງເພິ່ນຊິໄດ້ຈັກໝື່ນຈັກລ້ານມື້ນີ້ເນາະ. ໂອ້ຍ ເມື່ອຍ ຂະໜາດຍ່າງຊື່ໆໄດ໋ນີ້ພີ່ນ້ອງເອີຍເນາະ ຍັງ ເມື່ອຍຂະໜາດນີ້. ນີ້ ໂອ້ ຫົວນີ້ຜຶກອີ່ຫຼີນີ້. ປາດໂທ້ ເຈົ້າພໍ່ເຈົ້າແມ່ມັນອັນນີ້. ໂອ້ຍ ໂອ້ຍ ເບິ່ງ ຮຶບ ຮຶບ ແບກຊ່ອຍເພິ່ນກ່ອນ. ໄດ້ຫົວໜຶ່ງນີ້ກໍຈຸບແລ້ວ ອັນນີ້ຄ່າກັບເຂົ້າມື້ແລງ ໂລລະພັນ ພີ່ນ້ອງເອີຍເນາະ. ອັນນີ້ກຳລັງຊິແປງທາງລົດເຂົ້າເນາະ. ໂດຍ. ລົດນີ້ຄືເພິ່ນມາຊື້ເລີຍບໍ່ນ້ອງ? ບໍ່. ແມ່ນເຮົາຈ້າງເພິ່ນອີກບໍ່? ໂດຍ. ໃຜຊິຊື້ບໍ່? ເອົາ ແບບວ່າແບບເພິ່ນ ລົດເພິ່ນມາຊື້ມາແກ່ເອົາລົດນະ ບໍ່ແມ່ນເນາະ? ບໍ່ ລົດໃຫຍ່ຊື້ແກ່ເລີຍ. ນີ້ລົດນ້ອຍ ລົດຮອນໄດ. ເຂົາຊິຊື້ແນວໃດ? ຕ້ອງມາແກ່ແລ້ວ ເຮົາໄປແກ່ໄປພຸ້ນແລ້ວຈັ່ງສັ່ງໃໝ່ອີກເນາະ. ໂດຍ. ນີ້ ແລ້ວກໍຕັດແບບນີ້ພີ່ນ້ອງເອີຍ ມາແລ້ວກໍຕັດສ້ອມກອງໄວ້ ແລ້ວກໍເກັບຂຶ້ນລົດອີກມື້ອື່ນເນາະ. ໂດຍ. ໂອ້ ຫຼາຍຂັ້ນຕອນແຮງອີ່ຫຼີນີ້ພີ່ນ້ອງເອີຍ. ມັນກໍຊິຄ້າຍໆກັບພວກອ້າຍອັນວ່າເຮັດນາແຫຼະນ້ອງເນາະ. ໂດຍ. ເຮັດນາກໍແບບດຽວກັນ ຄືກັນ ນັ້ນແຫຼະ. ຫຼາຍຂັ້ນຕອນຄືກັນ. ເອົ້າ ແບກເບິ່ງຢູ່ ໂຕນີ້ຄືຄັກແທ້ນີ້. ຄັກລະ. ເບິ່ງຢູ່ຫັ້ນ ເບິ່ງເດີ ເປື້ອນໝົດລະເຈົ້າ. ໄດ້ຢູ່ດອກ ເບິ່ງ ເບິ່ງ. ປາດ ໃຫຍ່ເດີພີ່ນ້ອງເອີຍ ມັນເນາະ. ໃຫຍ່. ດຽວ ໜຶ່ງ ເອົາ ໂອເຄ. ປາດ ໂອ້ຍ ຫົວໃຫຍ່ແຮງອີ່ຫຼີນີ້ພີ່ນ້ອງເອີຍ. ມັນບໍ່ແມ່ນ ມັນໄປຈັກ ອັນນັ້ນມັນໄດ້ຊື່ໄປຈັກອັນນີ້ ມັນຂຽວ. ມັນຫຍັງເກາະ? ມັນຂຽວ. ມັນຂຽວ. ໂດຍ. ເອົາ ພີ່ນ້ອງເອີຍ ເຮົາບໍ່ຄ່ອຍຮູ້ເລື່ອງມັນປານໃດເນາະ. ມັນຂຽວເດີ. ມັນຂຽວ. ໂດຍ. ມັນສາຍພັນຂຽວເນາະ. ໂດຍ. ໂອເຄ ເພາະວ່າມັນມີຫຼາຍສາຍພັນເດ້ໂຕນີ້ພີ່ນ້ອງເນາະ. ຖືວ່າຫົວໃຫຍ່ ໄດ້ໃຫ້ຫົວດີເນາະ. ແຕ່ວ່າດິນລາວງາມ ປູກຕົ້ນໄມ້ຕົ້ນຕອກກໍຄືຊິງາມອັນນີ້ພີ່ນ້ອງເອີຍ. ນີ້ ຫຼັງຈາກກົ້ນອອກໄປໄປຊີ້ແລ້ວກໍເຮັດຕໍ່ອີກໄດ້ບາດນີ້ເນາະ. ຈ້າງລົດ ຕໍ່ ຈ້າງລົດມາພອດຄູມັນອີກ. ໂດຍ. ໂອ້ຍ ຈ້າງລົດກໍເບິດແລ້ວ 4-5 ລ້ານນະພີ່ນ້ອງເອີຍເນາະ. ແນວມັນແລ້ວ ເຮັດນີ້ໄດ້ຊະ ແນວມັນຈຳເປັນຕ້ອງເຮັດເນາະ. ວາສະໜາເຮົາກໍໄດ້ແຕ່ແບບນີ້ຫັ້ນແຫຼະເນາະ. ເອົາ ຂໍຄຳຄົມແດ່ຊັ້ນຈັກບາດ. ຄຳຄົມຫຍັງເດ້? ມີຄຳຄົມບໍ່? ວາສະໜາເຮົາກໍໄດ້ແຕ່ຊ່ຳນີ້ແຫຼະຕິ. ໄດ້ແຕ່ຂຸດມັນນີ້ແຫຼະ. ໂດຍ ບໍ່ໄດ້ຂຸດໃຈເຂົາດອກ. ໂອ້ຍ ເອົາອີກບາດໜຶ່ງ ບາດໜຶ່ງເນາະ. ເອົາໃຫ້ມັນຈົບຊະ ໂຕອັນຄຳຄົມນີ້. ເອົາ ຂໍຄຳຄົມແດ່ຈັກບາດ ນ້ອງສອນ. ວາສະໜາເຮົາໄດ້ແຕ່ຂຸດມັນນີ້ນະ. ບໍ່ໄດ້ຂຸດໃຈເຂົາດອກ. ພີ່ນ້ອງເອີຍ ເອົາເນາະ ໃຫ້ຜູ້ໃດເດ້ເນາະ ເປັນວາສະໜາຄູ່ເວນຄູ່ກຳຂອງນ້ອງສອນເພິ່ນນີ້ ພີ່ນ້ອງເອີຍ. ເອົາເຮັດຫຍັງ ຂ້ອຍລຳບາກລະລະ. ຈັ່ງພໍ່ຈັ່ງລາວບໍ່ເອົາລູກເອົາເມຍເນາະ. ຢ້ານມາພາລຳບາກແບບນີ້ແຫຼະນ້ອງເນາະ. ໂດຍ ພາລາວໄປເຮັດມັນຈັກໜ້ອຍລາວໄຫ້ອີກ ໃຫ້ລາວນັ່ງພຸ້ນ. ກິນແລ້ວກໍນອນ ໃຜຊິລຳບາກນຳຂ້ອຍ. ເນາະ ເອົາ ພີ່ນ້ອງເອີຍ ສັກມື້ສັກວັນອາດຊິມີແຫຼະ ຜູ້ທີ່ຈະພ້ອມມາສ້າງມາສາກັບເຈົ້າເນາະ. ຕອນນີ້ຍັງ ເພິ່ນຍັງບໍ່ທັນເກີດ ພີ່ນ້ອງເອີຍ. ໂອ້ ຖ້າມັນເກີດພໍແຮງຂ້ອຍ. ພໍ່ກໍບໍ່ສະບາຍ ຈ່ອຍ ເຮົາເຫັນລາວຢູ່ກີ້ນີ້ ບໍ່ສະບາຍ ບັດແຮງກິນເຫຼົ້າຊ້ຳ ບາດນີ້ແຮງກະເຕັກແລ້ວ ພີ່ນ້ອງເອີຍ. ຂ້ອຍກໍຈັກຊິເຮັດແນວໃດເລີຍ ຈັກຊິບອກແນວໃດເລີຍ. ເອົາ ມີແຕ່ ພໍຜູ້ອື່ນເຂົາບອກຟັງ ອັນນີ້ບໍ່ຟັງເລີຍ. ຈັ່ງໃດຊັ້ນເນາະ. ເອົາ ໂອເຄນ້ອງ ດຽວອ້າຍນັ້ນກ່ອນ ໂດຍ ໄປທາງອື່ນຕໍ່ກ່ອນເດີ. ໂດຍ. ຊື້ນ້ຳມາຝາກສ່ຳນີ້ກ່ອນ. ໂດຍ ຂອບໃຈຫຼາຍໆ ອ້າຍ. ດຽວຊິມາເບິ່ງໃໝ່ອີກ ວັນມື້ໜ້າມື້ໃນ. ຜູ້ຂຸດຍັງຫຼາຍຢູ່ເດ້ເນາະ ມັນບົນບໍ່ຂຶ້ນເນາະ. ໂດຍ ມັນຫັກ. ໂອ້ ເອົາ ເສຍດາຍມັນ. ຕ້ອງຂຸດເອົາເດ້ນີ້ພີ່ນ້ອງ. ໂດຍ ຫຼາຍເດ້ນີ້. ພຸ້ນ ຫົວບັກໃຫຍ່ ບັກໃຫຍ່. ໃຜຊິມາທຸກຍ້ອນເນາະ. ເອົາລຳບາກລາໆເນາະ. ອີ່ຫຼີ ເຂົາຢາກນັ່ງຢູ່ເປ້ຄັກໆ ງາມໆ ພຸ້ນ. ໃຜຊິໄປຈັບຂີ້ດິນຄືເຮົາ. ໂອ້ຍ ເອົາ ເມືອປະກ່ອນຊະນ້ອງ. ໂດຍ ເນາະ ສະບາຍດີເດີ ສະບາຍດີ ສະບາຍດີເດີນ້ອງສອນ. ພີ່ນ້ອງເອີຍ ມື້ນີ້ມາຂຸດມັນ ກົນມັນ ໂດຍ ຊ່ອຍເອື້ອຍເພິ່ນເນາະ. ໂດຍ ອ້າວ ພີ່ນ້ອງເອີຍ ຫາເງິນນີ້ແຫຼະ ເພື່ອໄປຢ້ຽມໄປຢາມລາວອີກເດ້ນີ້ເນາະ. ແຕ່ດົນແລ້ວພີ່ນ້ອງເອີຍ ບໍ່ໄດ້ຢ້ຽມລາວ ກະໄດ້ເງິນໄດ້ຄຳຊະກ່ອນ ຈຶ່ງພາກັນໄປອີກເນາະ. ໄປຊະພີ່ນ້ອງເອີຍ ທາງບ່າວຈັນກະຊິຂໍໂຕລ່ຳລາກ່ອນເນາະ. ແວະມາສົ່ງນ້ຳສົ່ງໃນໃຫ້ນ້ອງເພິ່ນ ແລ້ວກະຊິໄປທາງອື່ນຕໍ່ກ່ອນບາດທີນີ້. ກະຝາກເປັນກຳລັງໃຈໃຫ້ນ້ອງສອນ ພີ່ນ້ອງເອີຍ ຄົນສູ້ຊີວິດເນາະ. ນ້ອງເພິ່ນກະງາມແຕ່ເຮືອນພີ່ນ້ອງເອີຍ. ແຕ່ວ່າອາຊີບຍັງຄືເກົ່າລາວວ່າເນາະ. ຜູ້ໃດເດ້ຊິມາເອົານ້ອງວ່າຊັ້ນພີ່ນ້ອງ. ເອົາ ກະບໍ່ຟ້າວ ຮອດມື້ຮອດວັນເພິ່ນຈັ່ງຊິມາເອງດອກພີ່ນ້ອງເນາະ. ສຳລັບຄູ່ຄອງ ກະຜູ້ໃດໄດ້ເປັນລູກເປັນຜົວນີ້ກະອາດຈະໂຊກດີ ເພາະວ່ານ້ອງເພິ່ນບຶກບຶງເນາະ ເປັນຄົນສູ້ງານ ພີ່ນ້ອງ ຜ່ານວຽກຜ່ານງານມາຫຼາຍແຫຼະວ່າຊັ້ນຊະເນາະ. ເອົາ ພີ່ນ້ອງເອີຍເນາະ ກັບອັບເດດການເປັນຢູ່ຂອງນ້ອງສອນເພິ່ນ ມື້ນີ້ກະໄດ້ເບິ່ງຜັກເບິ່ງຫຍ້າກະ ໂອ້ ພີ່ນ້ອງເອີຍ ກຳລັງຂຶ້ນພຸ້ນລືດຢູ່ເມື່ອກີ້ນີ້ເນາະ. ເອົາ ໄປເບິ່ງກັນໃໝ່ພີ່ນ້ອງ ຄລິບໜ້າ. ຄລິບນີ້ຂໍລ່ຳລາກ່ອນ ທາງບ່າວຈັນໄປແລ້ວເດີ. ສະບາຍດີ ສະຫວັດດີ.